ຫຼັງຈາກທີ່ວ່າສອງອ້າຍນ້ອງເອົາກັນ ອອກເປັນລູກ ອອກເປັນຫຼານ ອອກເປັນເຫຼນ ອອກເປັນພົນລະເມືອງ ເຕີບໃຫຍ່ຫຼາຍເຮືອນຫຼາຍຊານຫຼາຍຄອບຄົວແລ້ວ ການທຳມາຫາກິນຂອງເພິ່ນນີ້ ບໍ່ແມ່ນທຳມາຫາກິນຢູ່ກັບຕີນພູຫຼວງ ຫຼືວ່າຢູ່ບ້ານເຮົາບໍ່ສະໄໝນັ້ນ? ຕີນພູຫຼວງແດ່ ຢູ່ບ້ານເຮົານີ້ແດ່ ການຕຶກປ່າຫາກິນຂອງແຕ່ກີ້ຫັ້ນ ສະໄໝແຕ່ກີ້ຫັ້ນຍັງເປັນປ່າເປັນດົງ ບໍ່ມີທົ່ງໄຮ່ທົ່ງນາ ມີແຕ່ນາໃນຫັ້ນ ນາພວກດັ້ງເດີມ ນາເຕຕະດວນຢວດຫັ້ນນະ ລຸ່ມຕະດວນຢວດ ນາຕາກະວິດເມືອວິດເຕັງ ຍ້າຍເປັນໝົດບ້ານໝົດເມືອງເລີຍ ຫາກຢູ່ພຸ້ນເດ້ ບໍ່ແມ່ນຢູ່ຕີນພູອັນນີ້ເດ້ ພຸ້ນ ຢູ່ໃສ? ຢູ່ຫຼັງອັນນັ້ນຫັ້ນ ຫຼັງພູຫຼວງ ລຸ່ມຫຼັງພູຫັ້ນ ລຸ່ມຫຼັງພູ ເຂົາເອີ້ນເຂດໃດ? ຈະເມີຍບໍ່? ເຂດສັງ? ເຂດອີສັງ? ຄັນຈະເມີຍຫັ້ນ ວິດຫຼັງພູໄປພຸ້ນອີກ ອັນນີ້ໃຕ້ຫຼັງພູນີ້ນະ ໃຕ້ຫຼັງພູ ເຂົາເອີ້ນຊື່ຈັ່ງໃດ? ຊື່ພູຣຶກໂປນ ຣະງໍລອກຈຣອກເກຣຍ ໂອ້ ຈິງຕະມໍຕອ ອັນໂຕຈຣອກເກຣຍຫັ້ນແຫຼະ ຕີນ 105 ຕີນ 105 ຫັ້ນ ຕີນຈຣອກຈອກເກຣຍບໍ່? ຣະງໍລອກຈຣອກເກຣຍ ໂຕນັ້ນແຫຼະ ມັນມີຢູ່ໃນປະຫວັດຂອງອັນນ່າ ເຜົ່າໂອ້ຍເຮົາຫັ້ນ ວ່າແລ້ວຈຶ່ງໄປອ່ານຕື່ມ ລະວັງໜຶ່ງແອເລີຍ ໂອ້ ຈຸດດັ້ງເດີມ ຈຸດອັນນ່າ ເພິ່ນຢູ່ວ່າຊັ້ນຊະ ເຜົ່າໂອ້ຍເຮົາຫັ້ນ ເຜົ່າໂອ້ຍຍົກຍ້າຍມາແລ້ວ ບໍ່ມີບ່ອນເຮັດໄຮ່ເຮັດນາ ໄປຢູ່ບ້ານທ່າແສງຈັນ ເມືອງສະໜາມໄຊ ບ້ານແທ ແຖວບ້ານແທພຸ້ນ ບ້ານແທ ຢູ່ຈົນເປັນ 10 ປາຍປີ ໂອ້ ໄປເຮັດນາຢູ່ພຸ້ນ ເຮັດເລົ້າເຂົ້າເຮັດສັງໆ ຮຽບຮ້ອຍເລີຍນະ ມີເຂົ້າກະວັນສັງ ໂອ້ ສົມພໍຄັນແທນາແທ້ພຸ້ນກໍບັກສູງໆ ໃຫຍ່ໆ ຢູ່ໃດ ບັດນີ້ລົງໄປຕັກນ້ຳຢູ່ເຊ ຢູ່ເຊໃດ? ອາບນ້ຳແຕ່ເຊ ເຊໃດ? ເຊແຖວອັນນີ້ນີ້ແຫຼະ ແຖວສະໜາມໄຊນີ້ແຫຼະ ໂອ້ ເຊປອກເຊປຽນຕິຊັ້ນ ແຖວນັ້ນແຫຼະ ເຊປຽນຫັ້ນແຫຼະ ອາບນ້ຳຢູ່ເຊ ຫາກິນຢູ່ເຊ ຫາປູຫາປາ ຕັກນ້ຳກໍຕັກນ້ຳຢູ່ເຊຫັ້ນແຫຼະ ກິນຍາມແລງ ບັດນີ້ອີສັງ ເຕະກະບາບອກຫັ້ນນະ ແຂກຂາວ ແຂກຂາວຫັ້ນ ມັນເອົາຄົນເລີຍ ຢູ່ຫັ້ນຫັ້ນ ມີແຂກຂາວອີກ ຍາມໃດມີຄົນລົງນ້ຳເຊນີ້ ມັນເອົາເທື່ອລະຄົນ ເທື່ອລະຄົນຫັ້ນນະ ໂອ້ ແຂກຂາວອັນນັ້ນຫັ້ນ ແຂກໂຕຂາວວ່າຊັ້ນຊະ ແຂກໂຕຂາວຫັ້ນ ບັດນີ້ເລີຍເອົາຊື້ເຮືອທາງພຸ້ນຫັ້ນແຫຼະ ທາງລາວອີສັງ ບ້ານຕາເຫງົາ ບ້ານ ຊື້ເຮືອ ຊື້ເຮືອແຖວຕາເຫງົາຫັ້ນແຫຼະ ບັດນີ້ຊື້ເຮືອຫັ້ນ ຈັກຊິແມ່ນເຫຼັ້ມໜຶ່ງ ຈັກຊິແມ່ນສອງເຫຼັ້ມຫັ້ນນະ ຊື້ເຮືອຫັ້ນ ບັດນີ້ຮວມໝົດຄົນໝົດຄູ່ຄົນໝົດ ຄັນໄດ້ເຮືອນຫັ້ນນະ ຊື້ຮ່ວມກັນເຮືອເຫຼັ້ມດຽວຫັ້ນ ບັດນີ້ເຈົ້າຂອງຫັ້ນວ່າແລກເປັນເຂົ້າ ເປັນເຂົ້າເປືອກ ໃຫ້ມັນເຕັມເຮືອ ໃຫ້ມັນເຕັມເຮືອ ເຕັມເຮືອຄືກັນ ເຮືອເຫຼັ້ມໜຶ່ງນີ້ ເຂົ້າໃຫ້ເຕັມເຮືອ ໂອ້ ຄົນໝົດບ້ານຫັ້ນ 30 40 50 ຄອບຄົວຫັ້ນ ຊື້ຮ່ວມກັນເລີຍນະ ຜູ້ລະປີດ ຜູ້ລະປີດ ມັນກໍ ໄດ້ບໍ່? ໄດ້ບໍ່? ໄດ້ເຮືອຫັ້ນ ໄດ້ເຮືອເຫຼັ້ມໜຶ່ງ ບັດນີ້ເຈົ້າຂອງເຮືອຫັ້ນວ່າ ເຈົ້າໃສ່ເຂົ້າຫັ້ນ ພຽງແຕ່ອັນນີ້ເດີ ພຽງແຕ່ແຄມເຮືອນີ້ເດີ ຄັນມັນເກີນລະມັນບໍ່ໄດ້ເດ້ ໃສ່ພໍດີໂລດ ເຈົ້າໃສ່ເຂົ້າຫັ້ນ ເອົາເຂົ້າໃສ່ ວ່າແຕ່ກ່ອນຫັ້ນ ມັນປາກພາສາລາວບໍ່ເປັນຫັ້ນນະ ຄົນລຸ້ນແຕ່ກີ້ແຕ່ກ່ອນ ມັນບໍ່ເຂົ້າໃຈ ອັນຄົນລາວລຸ່ມເວົ້າຫັ້ນນະ ໃສ່ພຽງແຕ່ເຕັມປາກເຮືອເພິ່ນວ່າ ບັດນີ້ຜູ້ໃດມາກໍຖອກໃສ່ຫັ້ນ ຜູ້ໃດມາກໍຖອກໃສ່ເຮືອ ຜູ້ໃດມາກໍຖອກໃສ່ເຮືອ ບັດນີ້ມັນຈູນພູນແລ້ວເດ້ບັດນີ້ ຈູນພູນເຮືອກໍຈົມນ້ຳ ຈົມນ້ຳ ບັດນີ້ເຂົ້າກໍຈົມໝົດ ເຂົ້າຈົມເບິດ ມັນພູສະເລີຍ ເຂົ້າຫັ້ນ ໂຕເບົາໆຫັ້ນມັນພູເລີຍ ພູໄຫຼນ້ຳເຊ ຄືເຮົາ ອັນນັ້ນ ເຮົາມາເຂົ້າ ແບບນັ້ນແຫຼ້ວ ບັດນີ້ເຮືອຫັ້ນເປັນເຮືອທີ່ເຮົາແລກປ່ຽນ ທີ່ເປັນເຮືອຂອງເຮົາຫັ້ນຕິ ເຈົ້າຂອງເຮືອຫັ້ນມັນເວົ້າຈັ່ງຊີ້ ຂ້ອຍວ່າພໍແລ້ວ ພໍແລ້ວ ເຮືອມັນເຕັມມັນແຊມແລ້ວ ຈົນມັນຈູນພູນຈັ່ງຊີ້ແລ້ວ ມັນຈົມນ້ຳຈົມສັງ ແນວນີ້ນີ້ ເຂົ້າໂຕນີ້ຂ້ອຍບໍ່ຍອມເອົາເດ້ ໃຫ້ມັນ ເຈົ້າເອົາໝົດບ້ານແມ່ເຈົ້າຫັ້ນ ເອົາເຂົ້າໃໝ່ຫັ້ນໃສ່ເຮືອຄືເກົ່າ ເຂົ້າໂຕນີ້ຂ້ອຍເອົາບໍ່ໄດ້ແລ້ວ ມັນປຽກໝົດແລ້ວນີ້ ເພິ່ນວ່າເຈົ້າຂອງເຮືອຫັ້ນ ບັດນີ້ ເລີຍມັນຢ້ານບັດນີ້ ມັນຢ້ານເລີຍ ມັນບໍ່ເຂົ້າໃຈ ມັນຊິໃຫ້ເຂົ້າສອງເທື່ອສາມເທື່ອ ມັນບໍ່ຢາກໃຫ້ ມັນໃຫ້ແຕ່ເທື່ອດຽວນັ້ນແຫຼະ. ບັດນີ້ມັນພາກັນໜີ. ຜູ້ໃດໜີ? ພາກັນໜີ ພວກລຸ້ນເກົ່າຫັ້ນແຫຼະ. ພວກອັນນັ້ນ ເຜົ່າເຮົາຫວາ? ເຜົ່າເຮົາຫັ້ນ. ເຜົ່າໂອ້ຍນີ້ຫວາ? ໜີຈາກຫັ້ນຫັ້ນ. ໜີຈາກຫັ້ນ. ປະກະວັນເຂົ້າ ປະເລົ້າເຂົ້າຢູ່ຫັ້ນ. ໂອ້ ເຂົາບໍ່ໄດ້ເຮັດເຮືອນເຮັດຊານໃຫຍ່ສ່ຳນີ້. ມີແຕ່ເຮືອນກະຕູບ ເຮືອນເລົ້າເຂົ້າຫັ້ນແຫຼະ ເຂົາຢູ່. ໝາຍຄວາມວ່າປົບໜີເນາະ. ຜູ້ເຫຼືອນັ້ນຫັ້ນ ເຂົາປະຢູ່ກະວັນຫັ້ນແຫຼະ ພໍສ່ຳຖືໄດ້ຫັ້ນແຫຼະເຂົ້າຫັ້ນ. ເພິ່ນໜີກັບຄືນຢູ່ບ້ານເກົ່າ. ມາຢູ່ບ້ານເກົ່າ. ຢູ່ຈຸດອັນນັ້ນຕິ? ຢູ່ຈຸດເກົ່າຫັ້ນ. ຈຸດທຳອິດຫັ້ນຕິ? ຈຸດອີ່ສັງ? ແມ່ນ ຢູ່ ລືມຊື່ລະ. ຕີນພູປະນຶກະໂພນ 105 ແຖວອັນນີ້ ຕີນຕະມໍຕໍ. ຕະມໍຕໍ ບ່ອນນີ້ນີ້ເນາະ. ຕອກຊວຍນີ້. ຕະມໍຕໍ ດັງໆ ອັນນັ້ນຫັ້ນເດ້. ໄປດຳລົງຊີວິດຢູ່ຫັ້ນເນາະ. ມັນຍ້າຍແຕ່ຕີນອັນນັ້ນຫັ້ນ ປະນຶກະໂພນ ຕີນ 105 ນີ້ ມັນຢູ່ອຳປຣັງ ຢູ່ຈະນົກລອງຈຣອກ ນາເຕຈະນົກລອງຈຣອກ. ແປງໄຂ່ປຶກຕຶອຳປຣັງ ແປງໄຂ່ປຶກຕຶຈຣອງ ແປງໄຂ່ປຶກຕຶສະຕູຕະວັງລະໄວໃສ່ສຸກຣະ ແປງແອລະປຶກຕຶສຸກຣະນາ ນານາມາກນາບວຍ ແປງເຕະເກະແກະໄງກຣາຍ ອາເຊັດອາລອງ. ເລີຍມັນໜີຈາກບ້ານອັນນັ້ນຫັ້ນ ບ້ານໄທບ້ານທ່າຫັ້ນ ມັນໄປເຮັດນາຢູ່ໜອງຄັນໜອງຈານຫັ້ນ ມັນຂ້າມເຊຫັ້ນ. ໂອ້ ບ່ອນແກ່ງຄາມຫັ້ນ. ໂອ້ ແກ່ງຄາມບ່ອນຫັ້ນເນາະ. ຂົວອູ່ຫັ້ນ. ຂົວອູ່. ມັນໄຕ່ຈັ່ງຊີ້ແລ້ວ ເປັນຈັ່ງຊີ້ແລ້ວ ກົງເວງກົງເວງນີ້ເນາະ. ໄກວໄປໄກວມາ ແນວຂົວອູ່ເນາະ. ມີເຊືອກຈັບຈັ່ງຊີ້ ເຄືອຫວາຍຫັ້ນເດ້. ເຄືອຫວາຍ. ຈັບບ່ອນຫັ້ນເລີຍ ຂ້າມໄປ. ຖືວ່າຂ້າມໄປເຮັດນາຢູ່ທົ່ງຈານ. ທົ່ງຈານ. ບ້ານເຊກະມານຕິ? ບ້ານເຊກະມານຫັ້ນແຫຼະ. ໂອ້ ໄປເຮັດນາຢູ່ພຸ້ນ. ຢູ່ທົ່ງໜອງຄັນໜອງຈານຫັ້ນແຫຼະ. ໄປຢູ່ຫັ້ນປະມານຈັກປີ ໄດ້ປຸກເຮືອນປຸກຊານຢູ່ຫັ້ນບໍ່? ພໍແຕ່ບໍ່ໄດ້ປຸກ ໄປໆມາໆນະ. ໂອ້ ທ່ຽວ. ທ່ຽວເລີຍ. ທ່ຽວເຊົ້າມາແລງ ທ່ຽວເຊົ້າມາແລງ. ທ່ຽວເຊົ້າມາແລງ ທ່ຽວເຊົ້າມາແລງ. ບັດນີ້ ຕະເປະກັບຕະປອງນີ້ເຮັດນາຢູ່ຢາລາວກຣຸຍ. ໂອ້ ສອງຄົນ. ສອງຄົນ ອ້າຍນ້ອງກັນ. ອ້າຍນ້ອງກັນ. ບໍ່ໄປເຮັດນາຢູ່ເຊກະມານ? ບໍ່ໄປນຳໝູ່ ບັດພໍ່ແມ່ກໍໄປນຳໝູ່. ມີແຕ່ເພິ່ນຫັ້ນຢູ່ເຮືອນ. ບັດພວກສອງຄົນອ້າຍນ້ອງເພິ່ນຫັ້ນເຮັດນາ ໝົດບ້ານໝົດເມືອງບໍ່ຮູ້ ເພິ່ນເຮັດນາຢູ່ນີ້. ໂອ້ ແນວເຫັນເພິ່ນນອນຊື່ໆ ຕີນປາກພອກນີ້. ອໍ ຢູ່ຢາລາວກຣຸຍ. ພວກນັ້ນຫັ້ນ ໝູ່ກິນເຂົ້າເຊົ້າ 7 ໂມງ 8 ໂມງເຊົ້ານີ້ ກຽມກິນເຂົ້າພໍໃຜພໍມັນ. ແຕ່ລະຄອບຄົວຫັ້ນຊິກຽມໄປເປັນຂະບວນເລີຍ ບໍ່ແມ່ນຊິໄປຄົນໜຶ່ງສອງຄົນນີ້. ໝົດບ້ານວ່າຊັ້ນຊະ. ເປັນປ່າໝົດ ຈົນຮອດເມືອງໃໝ່ຫັ້ນ ເປັນດົງເປັນປ່າໝົດ ມີແຕ່ສັດ ຢ້ານສັດຫັ້ນແຫຼະ. ສັດຮ້າຍຕອນນັ້ນເນາະ. ບໍ່ຈັກໝາໃນ ບໍ່ຈັກໝາຈອກ ບໍ່ຈັກໝີ ບໍ່ຈັກໝູປ່າ ບໍ່ຈັກຊ້າງ ບໍ່ຈັກເມີຍ ບໍ່ຈັກງົວປ່າ ຄວາຍປ່າແລ້ວແຕ່ກ່ອນ ຈັກເສືອແລ້ວ. ໄປເປັນໝູ່ເປັນຝູງ ໄປນອນໄປຂະບວນ. ໄປເປັນຂະບວນ. ຍັງເຫຼືອແຕ່ສອງອ້າຍນ້ອງນີ້ ເພິ່ນເຮັດສັງ? ສອງອ້າຍນ້ອງບໍ່? ເພິ່ນເຮັດນາຢູ່ຫັ້ນຫັ້ນນີ້. ເຮັດນາຢູ່ຕີນຕາດພອກ. ໂອ້ ໃຜກໍບໍ່ຮູ້ ໃຜກໍບໍ່ຮູ້ວ່າເພິ່ນເຮັດນາຢູ່ຫັ້ນ. ເຮັດນາສາມແຜ່ນສີ່ແຜ່ນ. ຊື່ເພິ່ນຈັ່ງໃດ? ຊື່ເພິ່ນຫັ້ນ ຊື່ສອງຄົນຫາ? ຕະເປະກັບຕະປອງ. ຕະເປະ. ຕະເປະ. ຕະເປະ ກັບຕະປອງ. ກັບຕະປອງ. ອໍ ຕະເປະຕະປອງ ອ້າຍນ້ອງ. ອ້າຍນ້ອງເນາະ. ເກີດພໍ່ດຽວແມ່ດຽວ. ຫຼັງຈາກນັ້ນເດ? ນ້ອງເພິ່ນສາມຄົນກັບນ້ອງເພິ່ນສ່ຳນີ້ ແມ່ເພິ່ນອຸ້ມເລີຍໆ ອຸ້ມເລີຍໆ ເຈ້ຍເລີຍໆ ຄູ່ມື້. ຂຶ້ນໆລົງໆ ໄປໆມາໆ ບັດເພິ່ນເມື່ອຍຫັ້ນ ເລີຍເພິ່ນບໍ່ຢາກໄປ. ເພິ່ນໄຫ້ໃຫ້ພໍ່ໃຫ້ແມ່ ເພິ່ນວ່າຢາກຢູ່ນຳຕະເປະຕະປອງ. ເລີຍພໍ່ກັບແມ່ຫັ້ນປະນຳຕະເປະຕະປອງ. ເພິ່ນບອກລູກເພິ່ນຫັ້ນ ເຈົ້າຫຸງເຂົ້າໃຫ້ນ້ອງແດ່ເດີ ນ້ອງເຈົ້າບໍ່ຢາກໄປແຫຼະ ມັນເມື່ອຍແຫຼະ ໃຫ້ເຈົ້າຫັ້ນຢູ່ເບິ່ງນ້ອງຢູ່ເຮືອນ ເພິ່ນເວົ້າໃຫ້ພວກສອງຄົນ. ເພິ່ນວ່າ ອັນນີ້ມີແຕ່ເປົ່າອັນນັ້ນເລີຍໆ ເປົ່າອີ່ສັງ ເປົ່າສັງ ແຄນທວນຫັ້ນ. ໂອ້ ເພິ່ນເປົ່າແຄນທວນ. ເປົ່າແຄນທວນ ໝົດສອງອ້າຍນ້ອງຫາ. ບັດນີ້ພໍ່ແມ່ກໍສຽດສີ ຄົນໝົດບ້ານໝົດເມືອງກໍສຽດສີ ວ່າເພິ່ນຂີ້ຄ້ານ. ຜູ້ໃດເວົ້າໃຫ້ລູກໃຜລູກມັນນີ້ ເພິ່ນເວົ້າສຽດສີກັບ ບໍ່ໃຫ້ເອົາພວກສອງຄົນ ເວົ້າໃສ່ພວກສອງຄົນຫັ້ນ ຢ່າຂີ້ ພະເຈົ້າຂີ້ຄ້ານຄືທ້າວຕຸເປຕຸປອງ ກິນຂີ້ກິນຕົດ ກິນຂ້ອຍກິນຫຳ ໃຜກໍເວົ້າໃຫ້ລູກໃຜລູກມັນຫັ້ນນະ. ສັ່ງສອນວ່າຊັ້ນຊະ. ສັ່ງສອນວ່າລູກໃຜຂີ້ຄ້ານຫັ້ນນະ ເວົ້າທຽບໃສ່ຕຸເປຕຸປອງຕະຫຼອດຫັ້ນນະ. ຫຼັງຈາກນັ້ນຈະໄດ້ບັດນີ້ ເພິ່ນຊິຮູ້ຄວາມຫາ. ຫຼັງຈາກນັ້ນຫັ້ນ ເປັນ 10 ປີ 10 ປາຍປີເລີຍ ຈົນເພິ່ນເຮັດເລາະເຂົ້າສອງຫ້ອງ ຢູ່ຫັ້ນຫັ້ນ. ເຂົ້າກະວັນ 7 ວາພຸ້ນນີ້ ມັນສັ່ນນີ້. ໂທ້ ຈົນພຸ້ນ ຮອດຄືພຸ້ນ. ໂທ້ ບໍ່ໝົດຈັກດີ ເພິ່ນກິນສອງຄົນອ້າຍນ້ອງ. ຖືວ່າເກັບກ່ຽວເຂົ້າຢູ່ຫັ້ນ ຈົນເຮັດຄົກມອງ ເຮັດສັງໆ ຮຽບຮ້ອຍ ເພິ່ນຕຳເຂົ້າ. ບັດນີ້ວິດຫຼັງພໍ່ແມ່ເພິ່ນໜີຈາກເຮືອນຫັ້ນ ໄປນາຫັ້ນ ເພິ່ນມ້ຽນມັດອັດດີ ອັນມອດຟືນມອດໄຟຢູ່ເຮືອນ ລະເພິ່ນອັດປະຕູ ອັດປະຕູທັງສອງເບື້ອງຫັ້ນແຫຼະ ເຮືອນແບບໂບລານຄືເຮືອນຂ້ອຍຫັ້ນ. ວິດຄົນໝົດບ້ານໝົດເມືອງໄປ ກັບພໍ່ແມ່ເພິ່ນຢູ່ເຮືອນຫັ້ນໄປຫັ້ນ ວິດຫຼັງເພິ່ນຫັ້ນ ເພິ່ນຫຼົງຈາກເຮືອນຫັ້ນ ເພິ່ນຫຼົງຢູ່ນາເພິ່ນເອງ. ບ່ອນເຮັດນາເພິ່ນເອງ. ຖືວ່າລົງຈາກເຮືອນ ອັດປະຕູປະຕ່າງຮຽບຮ້ອຍແລ້ວ ເພິ່ນກໍອອກໄປໄຮ່ນາປ່າຕົມ ບ່ອນເພິ່ນເຮັດ ເນາະ ບ່ອນເພິ່ນເຮັດຢູ່ຕີນປາກຄອກຫັ້ນ. ບັດນີ້ຈະໄດ້ອີກບັດນີ້ ໝູ່ຄູ່ໝົດບ້ານໝົດເມືອງ ໃຜກໍບໍ່ຮູ້ ໃຜກໍບໍ່ຮູ້ ມີແຕ່ວ່າເພິ່ນຂີ້ຄ້ານເລີຍໆຫັ້ນນະ. ເຂົາກໍບໍ່ຈັກເພິ່ນເຮັດນາຢູ່ຫັ້ນຫັ້ນ. ບັດນີ້ຈະໄດ້ ບັດນີ້ຈຶ່ງຊິມາຮູ້ບັດນີ້. ບັດນີ້ບາດລູກເພິ່ນຢູ່ ລູກຫຼ້າເພິ່ນຫັ້ນນະ ລູກຫຼ້າພໍ່ແມ່ເພິ່ນຫັ້ນ ປະໃຫ້ພວກອ້າຍເພິ່ນສອງຄົນຫັ້ນ ສອງມື້ສາມມື້ແລ້ວເພິ່ນປະ ເພິ່ນຖາມເລື້ອຍໆ ເພິ່ນມາຕອນມາແລງນີ້ ຖາມ ເຈົ້າກິນບໍ່ເຂົ້າລູກ ເຈົ້າກິນບໍ່ເຂົ້າລູກ ເຈົ້າຢູ່ນຳຕະເປຕະປອງນີ້ ເຈົ້າກິນບໍ່ເຂົ້າ ມັນຫຸງເຂົ້າໃຫ້ເຈົ້າ ເຈົ້າກິນບໍ່ ຈັ່ງຊັ້ນ. ກໍກິນເຕັມອີ່ມແລ້ວແມ່ ກິນເຕັມອີ່ມແລ້ວພໍ່ ຂ້ອຍບໍ່ໄດ້ຢູ່ຊື່ໆດອກ ຂ້ອຍກິນເຂົ້າຕະຫຼອດໝົດມື້ ຊ້ຳຊິຂ້ອຍຢາກກິນຫັ້ນແຫຼະ ເພິ່ນວ່າ. ລູກເພິ່ນ ລູກນ້ອຍເພິ່ນສ່ຳນີ້ ເພິ່ນປາກເປັນ. ຂ້ອຍກິນເຕັມອີ່ມ ຂ້ອຍກິນປາເລື້ອຍໆແມ່ ຂ້ອຍກິນປາເລື້ອຍໆພໍ່. ເອົ້າ ເພິ່ນໄດ້ຢູ່ໃສປາ ຢູ່ຄູ່ມື້ຫັ້ນມີແຕ່ຢູ່ເປົ່າແຂນທວນເລື້ອຍໆ ບໍ່ເຫັນຕຶກປາຫາກິນ ບໍ່ເຫັນເຮັດວຽກເຮັດການ ມີເຈົ້າ ມັນເອົາຢູ່ໃສເຂົ້າກິນ ປູປານານ້ຳ ມັນເອົາຢູ່ໃສມັນໃຫ້ເຈົ້າກິນ. ເພິ່ນວ່າພໍ່ແມ່ ຈັກແລ້ວ ຂ້ອຍບໍ່ຮູ້ນຳເພິ່ນ ຈັ່ງຊັ້ນນະ ເພິ່ນວ່າ ເພິ່ນບໍ່ທັນຢາກບອກຂອງພວກນັ້ນຫັ້ນ ມັນ ເວົ້າສຽດສີເພິ່ນ. ມັນອັນນັ້ນລະ ມັນ ສັ່ງເພິ່ນ ບໍ່ໃຫ້ບອກ ບໍ່ໃຫ້ບອກພໍ່ແມ່ຫັ້ນນະ. ພວກສອງຄົນຫັ້ນ ໃຫ້ມັນອຳຫັ້ນນະ. ອຳ ບອກທ່ານນ້ອຍໆຫັ້ນ ບໍ່ໃຫ້ບອກພໍ່ແມ່ ບໍ່ໃຫ້ບອກພໍ່ ບໍ່ໃຫ້ບອກ. ບັດນີ້ຈັ່ງໃດ ບັດນີ້ເພິ່ນຊິຮູ້ຄວາມລັບເພິ່ນນະ. ສອງມື້ສາມມື້ເລີຍ ບັດພໍ່ແມ່ກໍຖາມເລື້ອຍໆ ເລີຍເພິ່ນບອກ ຕອນນ້ອຍໆຫັ້ນບໍ່ບອກ. ເພິ່ນບໍ່ບອກເດ້ ເພິ່ນມີນາ ມີເລົ້າເຂົ້າຢູ່ອັນນັ້ນ ພໍແຕ່ກິນເຂົ້າເລື້ອຍໆ ກິນປາເລື້ອຍໆ ຈັ່ງຊັ້ນເພິ່ນວ່າ. ເດັກນ້ອຍອັນນັ້ນ ເລີຍບັດນີ້ ບັດສາມສີ່ມື້ຫ້າມື້ເລີຍ ພໍ່ແມ່ເພິ່ນຈອບເລີຍບັດນີ້. ຈອບເດ້ເນາະ ຈອບ ມັນເອີ້ນໝູ່ໃກ້ຄຽງຈັ່ງຊີ້ນີ້ ກິນແລ້ວບໍ່ເຂົ້າ ກິນແລ້ວບໍ່ເຂົ້າ. ກິນແລ້ວ ຖ້າກ່ອນເດີ ບໍ່ຄ່ອຍກິນ ກຳລັງກິນ ຖ້າກ່ອນ. ໃຜກໍວ່າຈັ່ງຊັ້ນແຫຼະ ຢູ່ແບບໃກ້ຄຽງແບບນີ້ນະ. ເອີ້ນກັນແລ້ວກ່ອນຊິໄປ ເອີ້ນກັນແລ້ວຄົງໄປເປັນໝູ່. ແບບລອງ ໄປໜຶ່ງໜຶ່ງສອງສອງ ລອງແກ້ງລອງຕົວະໄປເນາະ ຊິລອງຈອບວ່າຊັ້ນຊະ. ອັນນີ້ມັນເວົ້າຕິຕ່າງຊື່ໆຫັ້ນນະ ຕິຕ່າງໃຫ້ພວກສອງຄົນຫັ້ນ ມັນຄິດວ່າພໍ່ແມ່ມັນຊິໄປແບບ ມັນຊິໄປເລື້ອຍໆຫັ້ນນະ ໄປໄຮ່ໄປນາເພິ່ນ. ບັດນີ້ຈະໄດ້ ບັດນີ້ເພິ່ນອອກ ລົງຈາກເຮືອນຫັ້ນ ເພິ່ນບອກສອນລູກຫຼານເພິ່ນ ລູກເພິ່ນນ້ອຍໆອັນນັ້ນນະ ໃຫ້ເຈົ້າຢູ່ນຳອ້າຍເດີ ມື້ນີ້ເດີ ເຈົ້າກິນເຂົ້າອີ່ມໆ ເຈົ້າຫຸງເຂົ້າໃຫ້ນ້ອງແດ່ເດີ ອັນນັ້ນ ຕະເປຕະປອງ ຈັ່ງຊັ້ນເພິ່ນວ່າ. ຫຸງຢູ່ດອກ ເພິ່ນກິນເຂົ້າຊົ່ວເພິ່ນຢາກກິນຫັ້ນແຫຼະ. ໝົດມື້ໝົດມື້ ສາມສີ່ເທື່ອເພິ່ນກິນ. ມາບັດນີ້ ເຂົາກໍອອກໄປບັດນີ້ ເພິ່ນອອກໄປ ລົງຈາກຄັນໄດເຮືອນຫັ້ນ ປະມານແຕ່ນີ້ໄປຫາທາງຫຼວງເມືອງນັ້ນຫັ້ນ ໄກປານນັ້ນແຫຼະ ແຕ່ເຮືອນເພິ່ນຫັ້ນນະ ເພິ່ນເຊື່ອງແຄມທາງຫັ້ນແຫຼະ. ຜູ້ໃດເຊື່ອງ? ພໍ່ແມ່ເພິ່ນຫັ້ນນະ. ໂອ້ ເອົາແຄນຫັ້ນໄປເຊື່ອງ? ບໍ່ ເພິ່ນ ໂອ້ ເພິ່ນໄປລີ້ ລີ້ ມັນເຊື່ອງພໍ່ກັບແມ່ມັນຫັ້ນນະ ມັນເຊື່ອງ ມັນຊິແນມເບິ່ງຕະເປະຕະປອງຫັ້ນນະ. ພໍ່ແມ່ເພິ່ນລີ້ຈອບ ຊິເບິ່ງພວກຕະເປງຕະປອງອັນນັ້ນຫັ້ນ. ແມ່ນ ອອກຈາກເຮືອນຫັ້ນເນາະ. ພໍ່ແມ່ເພິ່ນລົງຈາກເຮືອນຫັ້ນ ເພິ່ນວ່າໄປນຳໝູ່ຫັ້ນນະ. ບັດນີ້ບັດເພິ່ນເວົ້ານຳໝູ່ຫັ້ນ ເພິ່ນວ່າຊິກຽມຈອບພວກນັ້ນ ເພິ່ນວ່າ ເລີຍໝູ່ຫັ້ນໄປເລີຍ. ບັດພວກເພິ່ນຫັ້ນເຊື່ອງກາງທາງຫັ້ນນະ ແຄມທາງຫັ້ນ. ພໍດີຕະເປຕະປອງຫັ້ນ ມັນມ້ຽນມັດອັດດີ ປະຕູຫຍັງຫັ້ນ ມັນລົງແຕ່ຄັນໄດເຮືອນຫັ້ນ ມັນລົງ ມັນເຈຍແລ້ວນ້ອງເພິ່ນ ເຈຍໄປນາຫາ. ເຈຍໄປນາ ພໍດີແຕ່ເຮືອນຫັ້ນປະມານ 100 ປາຍແມັດ ມັນມີທາງແຍກ. ໂອ້ ມັນມີທາງແຍກ ທາງຕັດ ເພິ່ນເຮັດຕ່າງຫາກ ມັນແວະໄປທາງເພິ່ນຫັ້ນນະ. ບໍ່ມີເປັນຮອຍທາງຮອຍສັງເດ້ ຮອຍຕີນຮອຍສັງເດ້ ມັນໄປພໍໃຜພໍມັນ. ອັນນີ້ເລີຍທາງຫຼວງຈັ່ງຊີ້ເນາະ ພໍ່ແມ່ເພິ່ນເຊື່ອງຫວ່າງນີ້. ແຕ່ເຮືອນເພິ່ນປະມານ 100 ປາຍແມັດນີ້ ມັນຈາກຕົ້ນແຕ່ທາງອັນນີ້ນີ້ ໄປໃຜໄປມັນ ບັດຢູ່ໃກ້ໆພຸ້ນ ມັນມີທາງເພິ່ນ. ຈົນແປ້ນບໍ່ແປ້ນ. ປະມານຊົ່ວສອງແຜ່ນນາພຸ້ນນີ້. ໂອ້ ປະມານ 100 ປາຍແມັດ ທາງເພິ່ນເບີຍໆຢູ່ຮອດນາພຸ້ນ. ເພິ່ນຖາກເພິ່ນທາງ ມັນຢ້ານວ່າຄົນບ້ານເມືອງຫັ້ນມັນຊິຮູ້. ມັນເຫັນທາງມັນແປດມັນກ້ຽງແລ້ວ ເຂົາຊິໄປທາງນີ້ຫັ້ນນະ. ເຂົາຊິເຈີໄຮ່ນາເພິ່ນຢູ່ຕີນປາກພອກຫັ້ນ. ສະໄໝເກົ່າຫັ້ນເຂົາບໍ່ກ້າໄປປ່າ ໄປທ່ຽວປ່າທ່ຽວດົງ. ຢ້ານເສືອ ຢ້ານສັດຮ້າຍ ຂອງສັດສາວາສິ່ງມັນຫຼາຍ. ບັດນີ້ຈະໄດ້ ບັດນີ້ເພິ່ນນຳບໍ່? ເລີຍນຳປະມານ 50 ແມັດ ພໍແນມ ພໍແນມເຫັນ ແນມເຫັນຫັ້ນນະ. ແນມເຫັນ ຍ່າງໄປທາງຫຼັງ ຕາມຫຼັງພວກສອງຄົນຫັ້ນ. ບັດນີ້ນ້ອງເພິ່ນຫັ້ນ ມັນເຈຍຕະຫຼອດ ຮອດຖຽງນາເພິ່ນ. ບັດນີ້ຈະໄດ້ ບັດນີ້ເພິ່ນໄປເຈີບບໍ່? ບັດນີ້ໃກ້ຊິຮອດຫັ້ນ ມັນເຫັນແປ້ນເອີເຕີດຢູ່ຫັ້ນ. ໄຮ່ນາເພິ່ນແປ້ນເອີເຕີດ. ພໍ່ແມ່ເພິ່ນເຮັດຈະໄດ້ບັດນີ້? ພໍ່ແມ່ຫັ້ນ ພໍ່ແມ່ຫັ້ນ ສຳພາດ ພໍ່ແມ່ຫັ້ນເລີຍວ່າ ເລີຍເພິ່ນເຊື່ອງແລ້ວ ໃກ້ໆເຮືອນເພິ່ນນະ ເລີຍເພິ່ນເຊື່ອງຢູ່ປ່າ. ຜູ້ໃດເຊື່ອງ? ພໍ່ແມ່ເພິ່ນ. ລີ້ຕິ? ມັນລີ້. ບໍ່ແມ່ນເຊື່ອງ ລີ້ເນາະ. ມັນລີ້ເຊື່ອງຫັ້ນແຫຼະ. ມັນແນມເບິ່ງ ມັນຂຶ້ນເຮືອນ ເປີດປະຕູຫຍັງຫັ້ນ ພໍດີມັນເຫັນຄວັນໄຟຕວດຕວດ ມັນອອກແຕ່ເຮືອນຫັ້ນ. ມັນດັງໄຟ ສອງອ້າຍນ້ອງຫັ້ນແຫຼະ ຜູ້ລ້າງໝໍ້ເຂົ້າໝໍ້ແກງ ຜູ້ດັງໄຟ. ປະມານຊົ່ວໂມງ ເຄິ່ງຊົ່ວໂມງ ມັນສຸກ ຂອງກິນຂອງຢາກ ປູປາຊິຕາຍອຶດອີສັງ. ປາຄໍ່ເຕັມແອ່ງ ປາດຸກກໍເຕັມແອ່ງ ບັດນີ້ປາກະເຕົາອີກເປັນຫົກເຈັດບັ້ງ ບັດນີ້ປາແຫ້ງອີກ ຫຼາຍແລ້ວປາແຫ້ງ. ບັດນີ້ເປັນຈັ່ງໃດບັດນີ້ ພໍ່ແມ່ເພິ່ນ? ເລີຍພໍ່ແມ່ຫັ້ນຈອບໝົດມື້ຢູ່ຫັ້ນແຫຼະ ເພິ່ນລີ້ໝົດມື້ຢູ່ຫັ້ນແຫຼະ ແນມເບິ່ງ ພໍດີມັນກິນເຂົ້າຫັ້ນ ພໍດີ 11 ໂມງມັນກິນເຂົ້າເຊົ້າຫັ້ນ ແລ້ວກິນເຂົ້າກິນນ້ຳລະ ເພິ່ນລົງຕຳເຂົ້າບັດນີ້ ລົງຕຳເຂົ້າ ລົງຕຳເຂົ້າອີກ. ລົງຕຳເຂົ້າປະມານມື້ຫຶງໜຶ່ງ ຕຳເຂົ້າສອງອ້າຍນ້ອງ ຜັດເຂົ້າຫຍັງແລ້ວເລີຍ ເພິ່ນຂຶ້ນເຮືອນອີກ ຂຶ້ນເຮືອນລະດັງໄຟຫຸງເຂົ້າກິນແລງ ຊິກິນເຂົ້າແລງຫັ້ນນະ ພໍດີ 3 ໂມງ ຕາເວັນ 3 ໂມງແລງຫັ້ນ ກິນເຂົ້າ ຊິກຽມເມືອ ບໍ່ຖ້າເລີຍ ຕາເວັນຕົກພູມັນຊິເມືອ ຢ້ານພໍ່ແມ່ມັນຊິມາແຕ່ນາເພິ່ນ ຢູ່ເຊກະໝານຫັ້ນ. ສະແດງວ່າເຂົາ ມັນຊິເຈີກັນຫັ້ນນະ ເຂົາຫຸງເຂົ້າເຮັດກິນຢູ່ທົ່ງນາຕິ? ເຂົາເຮັດກິນຢູ່ທົ່ງນາເລີຍ. ໂອ້ ກິນເຂົ້າແລງຫັ້ນນະ ກິນກັບນ້ອງຫຼ້າເພິ່ນຫັ້ນແຫຼະ ນ້ອຍຫັ້ນແຫຼະ ກິນເຕັມອີ່ມຢູ່ຫັ້ນແລ້ວກໍເມືອເຮືອນ. ກິນຈົນອີ່ມຢູ່ຫັ້ນແລ້ວກໍເມືອ ພໍດີ 4 ໂມງຮອດເຮືອນ. ບາດນີ້ ນ້ຳດື່ມ ພໍ່ກັບແມ່ ປາກໂຊໄປນຳ ກິນນ້ຳໄປພ້ອມເດ້ ຈັກໜ້ອຍຄໍແຫ້ງ. ພໍ່ແມ່ເພິ່ນນຳຕາມກົ້ນຫັ້ນແຫຼະ. ນຳຕາມກົ້ນ ບໍ່ ວິດຫຼັງພວກສອງຄົນຫັ້ນລົງມາແຕ່ຖຽງນາເພິ່ນຫັ້ນນະ ປະມານ 40-50 ແມັດ ມັນຂຶ້ນແຕ່ຖຽງນາເພິ່ນ ມັນຂຶ້ນຢູ່ພູຫັ້ນ ເລີຍພວກນັ້ນຫັ້ນ ພໍ່ແມ່ຫັ້ນຂຶ້ນຊອກຫາຢູ່ເທິງເຮືອນ. ຂຶ້ນຊອກຫາຢູ່ເທິງເຮືອນ ເຂົ້າກະເຕັມ ເຂົ້າສານເປັນ ເຂົ້າສານກະເຕັມ ເຂົ້າເປືອກກະເຕັມ ອາຫານ ໄຮ່ປາລັງບັກໃຫຍ່ ບັກໃຫຍ່ ສາມສີ່ໄຮ່ ເຕັມ ມະຫຶງກະຕາກະເຕັມ. ໂອ້ ເຂົ້າສານ ເຂົາມັນໄປຄູ່ມື້ ມັນຕຳເຂົ້າເທື່ອລະໜ້ອຍ ເທື່ອລະໜ້ອຍ. ຫຼັງຈາກນັ້ນຈຶ່ງຮູ້ຈັກບາດນີ້. ບັດຊອກຫາປຶງດຸ ປຶງແອຫັ້ນ ເລີຍຈະງອນໄຣໄດ້ ຕຣືຈຳກໍບິດ ສະຕູກໍບິດ ປະຮອກກໍບິດ ບາດນີ້ຕຣືປະຕຣອບລຽວໄດ້ ປະຕຣອບຕຽງໄດ້. ໂອ້ ບາດນີ້ຣຽວ ໂອ້ຍ ຊ່ຳແນ່ເລີຍຣຽວ ປາສອຍບັກໃຫຍ່ ບັກໃຫຍ່. ຖືວ່າພໍ່ແມ່ເພິ່ນຮູ້ແລ້ວຄວາມລັບເພິ່ນ ທີ່ວ່າເພິ່ນຕົວະເພິ່ນອຳ ປັດກວາດທັງໝົດເລີຍຢູ່ຫັ້ນ. ຢູ່ຖຽງນາ. ບາດນີ້ຈັ່ງໃດ ບາດນີ້ເພິ່ນປ່າວຂ່າວບໍ່ ຫຼືຈັ່ງໃດ? ບາດນີ້ວິດຫຼັງເພິ່ນ ອັນນັ້ນ ປັດກວາດຢູ່ຫັ້ນນະ ເພິ່ນອັດປະຕູອັດສັງລົງ ລົງກໍເມືອນຳກົ້ນພວກນັ້ນ. ພໍດີພວກນັ້ນຫັ້ນຮອດກ່ອນ ຮອດເຮືອນກ່ອນ ພວກນັ້ນຫັ້ນ ພວກພໍ່ແມ່ຫັ້ນ ມັນຮອດຕອນຄ່ຳໆ ມັນບໍ່ຮູ້ຕິພວກສອງຄົນນັ້ນ ມັນວ່າມາແຕ່ນາ. ມັນບໍ່ຮູ້ດອກ ເພິ່ນຈອບເບິ່ງຫັ້ນນະ. ຫຼັງຈາກນັ້ນຈັ່ງໃດບາດນີ້ ພໍ່ແມ່ລູກເຕົ້າເພິ່ນ ພໍ່ແມ່ກໍເວົ້າທະເຍີນທະຍານ ໝົດບ້ານໝົດເມືອງ ບອກໃຫ້ບ້ານເມືອງຫັ້ນແຫຼະ ປ່າວຂ່າວ ປ່າວຂ່າວໃຫ້ໝົດ ທົ່ວບ້ານທົ່ວເມືອງ ປະກາດ ວ່າຈັ່ງໃດບາດນີ້ ວ່າພວກນັ້ນຫັ້ນ ສອງຄົນຫັ້ນ ບໍ່ຕ້ອງວ່າແລ້ວ ພວກນັ້ນຂີ້ຄ້ານ. ຄົນໝົດບ້ານໝົດເມືອງ ພີ່ນ້ອງປ້ອງປາຍ ນ້າບ່າວນ້າສາວ ທັງພໍ່ທັງແມ່ ບໍ່ຕ້ອງເວົ້າ ອັນນັ້ນ ພວກຕະເປະຕະປອງວ່າ ກິນໂຄຍກິນຫຳ ກິນຂີ້ກິນຕົດ. ພວກນັ້ນແຮ່ງມີກວ່າເຮົາ. ເຂົ້າເຕັມກະວັນ 7 ວາພຸ້ນ. ເພິ່ນເຮັດຖຽງນາລຽບຮ້ອຍ ເພິ່ນເຮັດເຂົ້າກະວັນລຽບຮ້ອຍ ເຮັດໂຄງມອງລຽບຮ້ອຍ ປູປາກໍບໍ່ອຶດ ກິນບໍ່ໝົດ ປາແຫ້ງກໍມີ ປາກະເຕົາກໍມີ ປາແດກກໍມີ ປາດິບກໍມີ. ມື້ນີ້ປະຊາຊົນຄົນບ້ານນີ້ວ່າຈັ່ງໃດບາດນີ້? ປະຊາຊົນຄົນບ້ານນີ້ ແມ່ນບໍ່? ຕົວະບໍ່ຈັກ. ພໍດີມື້ອື່ນ ປານມື້ອື່ນ ປານມື້ຮືຫັ້ນ ຍາດຕິພີ່ນ້ອງທັງພໍ່ທັງແມ່ຫັ້ນ ນຳ ໄປນຳພໍ່ແມ່ ໄປເບິ່ງ ພວກສອງຄົນນັ້ນ ມັນບໍ່ເຊື່ອນະ. ພໍ່ແມ່ພວກນັ້ນເວົ້າຫັ້ນນະ ບໍ່ເຊື່ອ ໄປຈອບເບິ່ງນຳກັນ. ໄປຈອບເບິ່ງນຳກັນ ປານມື້ອື່ນມື້ຮື ກະແມ່ນອີ່ຫຼີ ເຫັນອີ່ຫຼີ. ແມ່ນອີ່ຫຼີ ຂຶ້ນປັດກວາດຢູ່ເທິງເຮືອນເພິ່ນຫັ້ນ ຢູ່ຖຽງນາ ໄປກວດໄປກາ. ໄປສີ່ຫ້າຄົນແຫຼະໄປ ໄປຫັ້ນ ເຖົ້າສອງອ້າຍນ້ອງຍັງຢູ່ຫັ້ນບໍ່ ຫຼືວ່າໜີລະ? ສອງອ້າຍນ້ອງຫັ້ນ ມັນເມືອແລ້ວ ມັນຊອກ ລັກໄປເບິ່ງ ໄປຊະນະ ລັກໄປຈອບເບິ່ງ ແລງໆຫັ້ນນະ ແລງໆ ປະມານ 4 ໂມງ 5 ໂມງແລງ. ວິດຫຼັງຜູ້ນັ້ນເມືອເຮືອນແລ້ວ ຜູ້ນັ້ນກໍໄປຈອບ. ເພິ່ນໄປຈອບ ເລີຍເບິ່ງອີ່ສັງກໍມີ ອີ່ສັງກໍມີ ເຂົ້າກິນບໍ່ໝົດ ເຂົ້າຍັງເຕັມຈູນພູນປາກກະວັນ. ສະຫຼຸບແລ້ວລະ ຄວາມດຸໝັ່ນຂອງສອງອ້າຍນ້ອງ ແຕ່ວ່າມີຄວາມລັບໃນໂຕ ບໍ່ເປີດເຜີຍວ່າຊັ້ນຊະ. ຈາກນັ້ນຫັ້ນ ສີ່ຫ້າວັນແຕ່ຫັ້ນຫັ້ນ ຜູ້ໃດມີລູກສາວນີ້ ໄປເວົ້ານຳເພິ່ນ. ຜູ້ໃດມີລູກສາວນີ້ ພໍ່ແມ່ໄປເວົ້ານຳເພິ່ນ. ຢາກຍົກລູກຍົກສາວໃຫ້ເດ້ເນາະ ບັດນີ້ເນາະ. ເຫັນຄວາມດຸຄວາມໝັ່ນຂອງສອງອ້າຍນ້ອງເນາະ. ໃຜກໍຢາກໄດ້ ໃຜກໍອອນຊອນ. ບັດນີ້ຈະໄດ້ເພິ່ນໄດ້ບໍ່ເມຍບັດນີ້ສອງຄົນຫັ້ນ? ເລີຍເພິ່ນບໍ່ຢາກເອົາ ພວກສອງຄົນຫັ້ນ ມັນຂຶ້ນເທິງສະຫວັນຊັ້ນຟ້າພຸ້ນໝົດ. ອ້າວ ສະມາຂຶ້ນສະຫວັນຊັ້ນຟ້າ ມັນຄຽດແລ້ວນະ. ມັນຄຽດແລ້ວ ມັນຄຽດແຫຼະ ຂອງຄົນໝົດບ້ານໝົດເມືອງຫັ້ນປະຕິເສດເພິ່ນຫັ້ນນະ. ໂອ້ ດູຖູກ ນິນທາວ່າເອົາດູຖູກເນາະ ຄວາມທຸກຄວາມຍາກ ຄວາມຂີ້ຄ້ານມັກງ່າຍ ມັກງ່າຍ ກິນໂຄຍກິນຫຳ ກິນຂີ້ກິນຕົດ. ອ້າວ ໃຜລູກຜູ້ໃດຂີ້ຄ້ານນີ້ ເວົ້າທຽບໃສ່ພວກສອງຄົນໝົດຫັ້ນນະ. ຫຼັງຈາກເພິ່ນຮູ້ຄວາມລັບຕ່າງໆນານາລຽບຮ້ອຍແລ້ວ ໃຜກໍຢາກຍົກລູກສາວໃຫ້. ບັດນີ້ໃຜກໍໄປເວົ້າ ໃຜກໍໄປຂໍບັດນີ້. ບາດຮູ້ຈັ່ງຊັ້ນລະ ນັບແຕ່ພໍ່ແມ່ຜູ້ມີລູກສາວຫັ້ນ ໄປເວົ້ານຳພໍ່ແມ່ພວກອັນນັ້ນຫັ້ນນະ ສອງຄົນຫັ້ນນະ. ບັດນີ້ສອງອ້າຍນ້ອງເພິ່ນຈະໄດ້ ມັນ ມັນບໍ່ຢາກເອົາເມຍທາງນີ້. ມັນເອົາເມຍຢູ່ເທິງຟ້າພຸ້ນ. ອ້າວ ມັນຈະໄດ້ຈັ່ງຂຶ້ນໄປເທິງຟ້າໄດ້? ບໍ່ ແຕ່ກ່ອນຫັ້ນມັນອັນນັ້ນເດ້ ມັນມີວິຊາ ມີວິຊາ ມັນເຂັດຂວາງແຕ່ກ່ອນຫັ້ນ. ອໍ ກວ່າໂຕຕຶກ ກໍເຫັນກັນ ໄດ້ບໍ່? ກັບເທວະດາກໍເຫັນກັນ. ເຫັນກັນບໍ່? ເຫັນກັນ. ເອົ້າ ມັນຂຶ້ນທາງໃດຊັ້ນນະ? ມັນຂຶ້ນເອົາເມຍທາງພຸ້ນສອງຄົນ ບໍ່ເອົາດອກເມຍຢູ່ນີ້ ຢູ່ມະນຸດ. ເຂົາເວົ້າເຕັມໃຈແຫຼະ ອໍ ຈົນເຫຼືອແຜ່ນດິນເລີຍ ເຂົາເວົ້າ ອໍ ຈັ່ງຊັ້ນເພິ່ນວ່າ. ສະຫຼຸບແລ້ວໄປເອົາເມຍຢູ່ເທິງສະຫວັນພຸ້ນເນາະ. ໄວ້ ບັດນີ້ຊິຖາມຕໍ່ໄດ້ ມັນຂຶ້ນໄດ້ຈັ່ງໃດເດ້ ບັດນີ້ຂຶ້ນໄປເອົາເມຍຢູ່ພຸ້ນ ຮູ້ຢູ່ບໍ່ໂຕນີ້?